ຊິໄປຫຍັງອີກ ມາແມ່. ໃສ່ກໍຢູ່ໄຮ່ຢູ່ນາຄືເກົ່າ. ໂອ້ ບໍ່ໄປໄກ. ເບິ່ງ ເອີຍ ບໍ່ໄປໄກ ຫາກິນນຳ ໄຂ່ເຕັມທ້ອງ ໄຂ່ເຕັມທ້ອງ ວັນທອງ. ຄືຈະໄປຈັ່ງໃດ? ປາຕົວດຽວ ພາກັນຖ່າຍຮູບເປັນສິບ. ເອີ ເບິ່ງຂຽງ ຂຽງນີ້ເດີ ຂຽງມັນໜ້ອຍ ຂຽງມັນໜ້ອຍກວ່າປານີ້ກໍ ກະເດືອງ ກະເດືອງຢູ່ເວີຍ. ໂອ້ຍ ເຮົາມາຮອດເບິ່ງ 11 ໂມງ 10 ໂມງເຄິ່ງ 11 ໂມງພຸ້ນນະ ເພິ່ນ ດຽວຈະມາໃສ່ເບິ່ງໄຂ່ມັນເດີພີ່ນ້ອງເດີ. ໂອ້ ຕົວໃຫຍ່ ຕົວເຣຄອດນະເນາະ. ເຣຄອດໄດ້ບັດນີ້. ອັນນີ້ມັນຊອຍດິບເດີພີ່ນ້ອງເດີ. ໃຫ້ນາຄືເກົ່າ. ຄືເປັນຍ່າງໃກ້ນ້ຳໄຫຼນະ ຕົກລົງຫັ້ນ ບໍ່ໄດ້ຊອຍໃຜໄດ້ເດ້. ກິນເບັດ ແຕ່ມັນມີກຸ້ງ. ເຂົາໄປຕຶກກັນຢູ່ອັນທ່າຊີ ອັນຢູ່ຂ້າງໆ ກໍຍັງໄດ້ແປດໂຕ ກິນດີຄືຫຍັງນີ້. ໄປຕຶກເລີຍ ກິນບັກດີໆ ບໍ່ຕິດ ທ່າຊີພຸ້ນແຫຼະ ຢູ່ເບື້ອງຂວາມືທາງຂ້າງອັນ ຈູບຄຳໄປພຸ້ນມື້ນີ້ ເຮືອອອກລົງຫັ້ນ. ໂອ້ຍ ຂ້າງໝ່ອງຫ້ອງຫັ້ນນະ. ເອີ ໝ່ອງຫ້ອງ ກໍທິບລົງກໍຖາມໝໍນີ້ແມ. ເອີ ກໍແມ່ນແທ້. ເຕະປາກເດ້ ຖາມໝໍນີ້ ໝໍນີ້. ເອີ ແຮ່ງລວງຂຶ້ນມາໜ້າເດ້. ເອົາ ແມ່ນແລ້ວ ຜົມໄດ້ຍິນຢູ່ ເມົາມາແລ້ວ ເຂົາໄປສ່ຽວຢູ່ເນາະ. ເອີ ເອີ ໄປສ່ຽວເລີຍລະ. ບໍ່ໄດ້ເມົາ. ກັນບໍ່ມັກເດີສອງຄົນນີ້ເດີ. ເມົາແລ້ວໄປສ່ຽວຢູ່ເນາະ. ເອີ ກັນບໍ່ມັກເດີສອງຄົນນີ້. ດຽວກັນບອຍເປັນສ່ຽວ. ໄປບ້ານພີ່ສັນ. ແມ່ນ. ເອົາກໍແບ່ງເອົາໃສ່ຕົວ. ແບ່ງໃຫ້ໄດ້ ກຸ້ງຕາຍກໍຍັງຖືມານຳ. ໂອ້ຍ ຖືກໍແບ່ງຕົວ. ແບ່ງເປັນກຸ້ງ 12 ຕົວ. 12 ກໍປັນກັນຜູ້ລະຫົກ. ໂອ້ຍ ເຮັດບາບ. ໂອ້ຍ ບາບບໍ່ບາບກໍເຮັດໄດ້ເນາະ. ເສຍຄວາມເມື່ອຫວາ. ຕາຍເຄິ່ງໜຶ່ງ. ຕາຍກໍຍັງເອົາມາ ກໍຍັງວ່າຕາຍກໍມາຕຶກປາກົດ. ຕາຍມັນກໍກິນໄດ້ປາແບັດແລ້ວຫຼອກ. ແມ່ນໆໆໆ ກູຈະເອົາມາໃຫ້ເດີ. ບໍ່. ມາຂາຍ.